ເພາະຍີ່ປຸ່ນມີຖານການຜະລິດຢູ່ໃນໄຕ້ຫວັນ. ຍີ່ປຸ່ນມີສ່ວນຮ່ວມໃນການໄຕ້ຫວັນ. ຍີ່ປຸ່ນເປັນພີ່ລ້ຽງນຳເບີໜຶ່ງ, ພີ່ລ້ຽງນຳເບີສອງຄືອາເມລິກາ. ນີ້ແຫຼະສຳຄັນພີ່ນ້ອງ. ເກົາຫຼີໃຕ້ເດຊິນິ່ງເສີຍບໍ່? ອາເມລິກາຊິນິ່ງເສີຍບໍ່? ຂ້າພະເຈົ້າວ່າບໍ່ນິ່ງເສີຍຈັກຄົນ. ໄຕ້ຫວັນຜະລິດຊິບປ້ອນຕະຫຼາດໂລກ. ແມ່ນ. ເຮັດບໍ່ໄດ້. ມັນຫວັງຕັ້ງແຕ່ການເມືອງພາຍໃນຂອງໄຕ້ຫວັນນັ້ນ ຊິຍອມຈຳນົນຊື່ໆ. ນັ້ນແຫຼະພີ່ນ້ອງ. ໄຕ້ຫວັນເຂົາຕຽມ, ລັດຖະບານລຸຍຊິງເຕີນີ້ຕຽມການຢ່າງໜັກ. ເຫັນບໍ່? ລັດຖະບານຂອງໄຕ້ຫວັນນີ້ຕຽມການ, ຕຽມສົງຄາມ, ຕຽມຮັບມື. ອາເມລິກາກໍໃຫ້ການຊ່ວຍເຫຼືອມາຕະຫຼອດ. ອາວຸດຜະລິດເອງກໍເປັນ, ເຮືອດຳນ້ຳຜະລິດເອງກໍເປັນ. ຫຼາຍຢ່າງທີ່ໄຕ້ຫວັນຜະລິດເອງເປັນ. ມັນໄມ່ງ່າຍນະ ທີ່ວ່າຈີນຈະກືນກິນງ່າຍໆນະ, ໄມ່ງ່າຍ, ໄມ່ໄດ້ເໝືອນທິເບດນະ. ທິເບດມີແຕ່ພະ ມີແຕ່ເຈົ້າ, ມີແຕ່ຄົນສ່ວນໜ້ອຍ ສູ້ບໍ່ໄດ້. ແຕ່ໄຕ້ຫວັນນີ້ບໍ່ແມ່ນແນວນັ້ນເດີ້. ສະໄໝກ່ອນຈີນກໍເຄີຍລຸກລານແລ້ວ, ສູ້ໄຕ້ຫວັນບໍ່ໄດ້, ເພາະມັນເປັນເຮືອໄກກັນເປັນ 200 ໄມລ໌. ບາງຄັ້ງນ້ຳທະເລກໍແຫ້ງ, ບາງຄັ້ງລົມພາຍຸກໍແຮງ, ເຈົ້າຊິຂ້າມມາຫັ້ນກໍບໍ່ງ່າຍເດ້. ນີ້ລະ ມັນເປັນແບບນີ້ພີ່ນ້ອງ. ເລື່ອງນີ້ໃນເອເຊຍຂອງພວກເຮົານັ້ນ, ພວກເຮົາຕ້ອງມອງເຫັນວ່າ ອັນທີ່ຈັບຕ້ອງໄດ້ກິນໄດ້ຄວາມຍຸຕິທຳ ກໍຄືປະຊາທິປະໄຕເທົ່ານັ້ນພີ່ນ້ອງ. ບໍ່ແມ່ນເລື່ອງອື່ນ. ເຮົາຕ້ອງເປັນປະຊາທິປະໄຕ. ລາວເດ? ຂ້າພະເຈົ້າຊິເວົ້າເລື່ອງລາວກ່ອນ. ລາວເຮົານີ້ ມີພີ່ນ້ອງລາວອີສານທີ່ສົງສານພີ່ນ້ອງລາວດ້ວຍກັນ, ເວົ້າພາສາເຂົ້າໃຈກັນ. ຄົນອີສານກໍຍັງບໍ່ໄດ້ຮັບຄວາມຍຸຕິທຳທັງໝົດ, ເດືອດຮ້ອນຢູ່ທຸກວັນນີ້, ມີການຂັດແຍ່ງກັນທຸກວັນນີ້. ເຂົາເຈົ້າກໍຢາກໄດ້ຄວາມຍຸຕິທຳ, ເຂົາເຈົ້າກໍຢາກໄດ້ປະຊາທິປະໄຕ, ເຂົາເຈົ້າກໍຢາກສະຫງົບ, ເຂົາເຈົ້າກໍຢາກຢູ່ດີມີແຮງ. ລາວເຮົາເດ? ລາວເຮົາກໍຄືກັນ, ຢາກສະຫງົບ, ຢາກຢູ່ດີມີແຮງຄືກັນ. ດັ່ງນັ້ນ ໃນພູມິພາກເອເຊຍຕໍ່ໄປນີ້ ຄົນອີສານ ບໍ່ມີປະເທດອີສານ, ມີແຕ່ປະເທດໄທ. ຄົນລາວກໍມີແຕ່ປະເທດລາວ, ແຕ່ເປັນຄົນເຈັກ, ຄົນຈີນ, ຄົນແກວມາຢູ່. ດັ່ງນັ້ນ ຖ້າພົນລະເມືອງອີສານຢາກໄປຢູ່ເມືອງລາວກໍໄປ, ຖ້າມັນເປັນປະຊາທິປະໄຕ. ນີ້ ຄົນລາວຢາກມາຢູ່ເມືອງອີສານ, ເມືອງໄທກໍມາຕໍ່ໄປ. ໄປມາຫາສູ່ກັນສະບາຍ, ເພາະຊາດທີ່ໃກ້ຊິດທີ່ສຸດ ສອງຊາດນີ້ນະ, ໄທກັບລາວເປັນຊາດທີ່ໃກ້ຊິດທີ່ສຸດ. ຖ້າຈິດໃຈກວ້າງ, ຈິດໃຈຜູ້ນຳກວ້າງ, ລັດຖະບານໃຈກວ້າງ, ລັດຖະບານເປັນໜຶ່ງດຽວ, ກໍຊິບໍ່ແຕກຕ່າງຫຍັງກັນກັບປະເທດຢູເຄຣນ. ພີ່ນ້ອງຄິດເບິ່ງແມ, ປະເທດໂປແລນກັບປະເທດຢູເຄຣນ, ຕັ້ງແຕ່ສະໄໝປະຫວັດສາດນີ້, ຢູເຄຣນ, ຣັດເຊຍຍຶດເອົາດິນໂປແລນໄດ໋. ຢູເຄຣນບາງສ່ວນນັ້ນເປັນດິນຂອງໂປແລນ, ເປັນຄົນຂອງໂປແລນ, ແຕ່ໂປແລນກໍບໍ່ໄດ້ຖືສາຫານັບອັນນັ້ນ, ເພາະມັນເສຍໄປແລ້ວ. ຄົນໂປແລນກັບຄົນຢູເຄຣນ ເຂົາຊ່ວຍເຫຼືອເກື້ອກູນກັນທັງສອງຊາດອັນນີ້. ຍາມທຸກຍາມຍາກ, ຍາມລະບາບກາບກຳ, ຍາມເກີດສົງຄາມ, ໂປແລນກໍຊ່ວຍຢູເຄຣນ, ຮັບເອົາອົບພະຍົບຂອງຢູເຄຣນໄປຈຳນວນ 3-4 ລ້ານຄົນ. ເຫັນບໍ່? ບໍ່ໄດ້ໄປເຮັດສູນອົບພະຍົບໃດ໋, ບໍ່ໄດ້ໄປຂັງໄວ້ຄືໃດ, ຄືລາວກັບໄທເຮົາໃດ໋. ໂປແລນຮັບເອົາໄປເປັນພົນລະເມືອງ, ເປັນເຣຊິເດັນ, ໂປແລນຮັບເອົາໄປ 2-3 ລ້ານໄປ ຢ່າງໜ້ອຍ. ມີບ້ານໃຫ້ຢູ່, ມີເຮືອນໃຫ້ຢູ່ ຄືປົກກະຕິ. ໄປຢູ່ຕາມບ້ານຕາມເຮືອນ ທຳການທຳງານປົກກະຕິ. ຕໍ່ໄປນີ້ ໄທລາວເຮົາໄປເມືອງໄທນີ້ໄດ້ຢູ່ສູນອົບພະຍົບ ໄປເປັນສັນຊາດບໍ່ໄດ້ ໄປເປັນເຣຊິເດັນບໍ່ໄດ້ນະ. ຖ້າໃຫ້ມັນເປັນຄືໂປແລນນີ້ ເກີດສົງຄາມແຕກບ້ານແຕກເມືອງ ເຫັນບໍ່? ຄົນຢູເຄຣນໄປຢູ່ໂປແລນໄດ້. ເຮົາເບິ່ງແບບຢ່າງແມ້ ແບບຢ່າງທີ່ມັນດີ ແລ້ວຄົນໂປແລນປົກປ້ອງຄົນຢູເຄຣນ ຮັບຕ້ອນຄົນຢູເຄຣນເປັນພົນລະເມືອງ ແລະ ເປັນຄົນທີ່ຢູ່ອາໄສຖາວອນໄດ້. ເຖິງແມ່ນວ່າບໍ່ເອົາສັນຊາດກໍຕາມ ແຕ່ຢູ່ຖາວອນໄດ້ຈົນກວ່າຈະຈົບສົງຄາມ ຫຼືຢາກກັບກໍກັບ ບໍ່ຢາກກັບກໍຢູ່. ນີ້ ເຮົາເບິ່ງແມ້ ເລື່ອງມັນ. ດຽວນີ້ຕໍ່ໄປ ຖ້າເຮົາຄິດແບບຄືເຮົາຄິດເຫັນໂປແລນເຮັດກັບຢູເຄຣນນັ້ນ ປະເທດໄທກັບປະເທດລາວຕໍ່ໄປກໍຄວນຈະເປັນຈັ່ງຊັ້ນ ເພາະມັນເປັນເຊື້ອສາຍລາຍລ່ອງກັນ ມັນເປັນອັນດຽວກັນ. ຜູ້ແທນລາດສະດອນ ນັກການເມືອງ ເຂົາຈະຕ້ອງລະດົມຂົນຂວາຍໃຫ້ເຂົ້າໃຈກັນວ່າ ພີ່ນ້ອງລາວໄທຈິງໆ ພູດພາສາທີ່ເຂົ້າໃຈກັນຈິງໆ ແມ່ນບໍ່? ມາມ່າແມ່ນບໍ່? ຄົນຢູເຄຣນໄປຢູ່ເມືອງໂປແລນ ບໍ່ໄດ້ໄປຢູ່ສູນອົບພະຍົບໃດ. ໝາຍຄວາມວ່າໄປຢູ່ບ້ານຢູ່ເຮືອນໄດ້ ໄປເຊົ່າໂຮງແຮມໄດ້ ໄປເຊົ່າບ້ານໄດ້ ໄປເຮັດງານໄດ້. ນີ້ ຢູເຄຣນກັບໂປແລນ ເຂົາຊ່ອຍກັນແບບນັ້ນ. ແລະ ມຸມມອງເຮົາໃນອະດີດກັບປັດຈຸບັນ ແລະ ອະນາຄົດ ເຮົາຕ້ອງມອງໃໝ່ ເຮົາຕ້ອງມອງໃໝ່ ເຫັນບໍ່? ກໍຄືດຽວນີ້ຄົນລາວມາຢູ່ເມືອງໄທນີ້ ມາເຮັດການເຮັດງານ ເປັນ 4-5 ແສນຄົນ ກໍບໍ່ໄດ້ມອງວ່າບໍ່ໄດ້ໃຫ້ໄປຢູ່ໃນສູນອົບພະຍົບເດ້ ເຂົາມອງໃໝ່ແລ້ວ ເຊົ່າບ້ານເຊົ່າເຮືອນໄດ້ ເຮັດການເຮັດງານໄດ້ ຈົນກວ່າເມືອງລາວມີສະຖຽນລະພາບ ແລ້ວກໍກັບເມືອໄດ້. ມັນເປັນແບບນີ້ ເພາະວ່າມັນເປັນພີ່ນ້ອງກັນເດ້ເນາະ. ເຮົາກໍມອງໃນແງ່ດີຂຶ້ນໄປເລື້ອຍໆ ພັດທະນາຂຶ້ນໄປເລື້ອຍໆ ແລະ ໃຫ້ຂໍ້ມູນຄວາມເຂົ້າໃຈກັນຂຶ້ນໄປເລື້ອຍໆ ເລື່ອງ understanding ກັນຂຶ້ນໄປເລື້ອຍໆ. ສາສະໜາກໍສາສະໜາດຽວກັນ, ປະເພນີກໍປະເພນີດຽວກັນ, ພາສາກໍພາສາດຽວກັນ, ຕ່າງແຕ່ຜົມກັບຄັບເທົ່ານັ້ນ. ລາງເທື່ອກໍແມ່ນເຊື້ອດຽວກັນຊ້ຳອີກ. ເຮົາຊິຮັກກັນຊ່ອຍກັນ ແລະ ກໍເບິ່ງແຍງກັນດີຂຶ້ນຕົວນີ້ອີກເດ້ພີ່ນ້ອງ. ຍ້ອນການປາກການເວົ້າ, ຍ້ອນການສື່ສານ. ເຮົາຕ້ອງສື່ສານໃຫ້ເປັນແບບນີ້. ເຮົາປາດຖະໜາຢາກໃຫ້ມັນດີແບບນີ້. ນັກການເມືອງ, ນັກປົກຄອງ, ຖ້າເຂົາໂປຣໂມດໃຫ້ມັນເປັນ, ມັນກໍເປັນ. ແຕ່ຂະໜາດມາລາຢູ ແຕ່ຂະໜາດຈີນກໍຍັງຮັບມາເປັນໄທໄດ້ນີ້ ແມ່ນບໍ່? ແຕ່ຍັງຄົນລາວເດ້ ຍັງຄົນລາວເດ້ ຊາດອື່ນຮັບມາຢູ່ ແຕ່ຍັງລາວເດ້. ຍ້ອນຫຍັງ? ຍ້ອນເຮົາບໍ່ເວົ້າ, ຍ້ອນເຮົາບໍ່ສື່ສານກັນ, ເຮົາເລີຍບໍ່ເຂົ້າໃຈກັນເດ້. ນີ້ ເຮົາຕັ້ງຄຳຖາມວ່າເປັນຫຍັງເຂົາເຈົ້າຈັ່ງບໍ່ໄດ້ຮັບລາວເປັນສັນຊາດໄທ? ບໍ່ຮັບອົບພະຍົບລາວເປັນສັນຊາດໄທ ມັນມີອະໄລທີ່ໄມ່ເຂົ້າໃຈກັນ? ເຮົາກໍຕ້ອງພູດຕໍ່ໄປ, ແຕ່ວ່າບໍ່ຈຳເປັນດອກໃນອະນາຄົດນັ້ນ. ປະເທດລາວມັນກວ້າງຢູ່. ທີ່ຈິງແລ້ວປະເທດລາວນະ ຄວນຈະຮັບຄົນໄທມາຢູ່ນະ ແທນທີ່ຈະຮັບຈີນ ແທນທີ່ຈະຮັບຫວຽດນາມມານະ. ດັ່ງນັ້ນເຮົາຕ້ອງເວົ້າກັນ, ເຮົາຕ້ອງສື່ສານກັນ. ຄວາມຈິງກໍຕ້ອງເວົ້າຄວາມຈິງ. ສັດຈັງເວ ອະມະຕະວາຈານະ ພີ່ນ້ອງ. ມີແຕ່ບັກສອນໄຊ ສີພັນດອນ ແລ້ວມັນເປັນແກວນັ້ນ. ມັນຈະເອົາຕັ້ງແຕ່ແກວມາຢູ່ຫັ້ນນະ. ແທນທີ່ຈະເອົາແຕ່ແກວມາຢູ່ ເປັນຫຍັງບໍ່ເອົາຄົນອີສານ ເປັນຫຍັງບໍ່ເອົາຄົນໄທມາຢູ່? ທີ່ເປັນຄົນລາວດ້ວຍກັນ ທີ່ເປັນສັນຊາດເຊື້ອລາວດ້ວຍກັນ. ຄົນໄທລຸ້ນໃໝ່ເຂົາເກີດມາ ເຂົາຄືຈະວ່າບໍ່ແມ່ນລາວ, ແຕ່ທີ່ຈິງແລ້ວເຂົາເຈົ້າມາຈາກລາວໄດ໋ພີ່ນ້ອງ. ພໍ່ຕູ້ຂ້າພະເຈົ້າກໍບອກວ່າມາຈາກລາວ. ບັກອັນນີ້ ມຶງບໍ່ຈັກວ່າກູກໍເປັນລາວໄດ໋ ລາວວ່າ. ພໍ່ແມ່ກູ ພໍ່ຕູ້ແມ່ຕູ້ກູກໍເປັນລາວ ມາຈາກວຽງຈັນໄດ໋ ລາວວ່າ. ອ້າວ ເຈົ້າມາຈັ່ງໃດຊັ້ນພໍ່ຕູ້? ຕາມພໍ່ຕູ້ແມ່ຕູ້ສອນນັ້ນ ມາສະໄໝກ່ອນນັ້ນ ມັນໄປມາຫາສູ່ກັນໄດ້ ມັນກວາດກັນມາ ເພິ່ນວ່າ. ມັນປະຊາຊົນເຄື່ອນຍ້າຍ ເພິ່ນວ່າ. ເຮົາກໍບໍ່ເຂົ້າໃຈນຳເພິ່ນເນາະ. ດັ່ງນັ້ນແຫຼະ ຕໍ່ໄປນີ້ ເຮົາຈະຕ້ອງສື່ສານໃຫ້ເຂົ້າໃຈ ແລະ ປົກປ້ອງກັນມະນຸດຄືກັນ. ຢູ່ໃສກໍໄດ້. ຂ້າພະເຈົ້າເປັນຄົນຫົວດຳລາວນະ ມາຢູ່ການາດາ ເຂົາບໍ່ເຫັນວ່າ ເອີ ມຶງບັກຫົວດຳເດີ ມຶງເປັນລາວເດີ ບໍ່ໄດ້ເວົ້າໃດ. ກົດໝາຍເຂົາຮັບຮອງເອົາແລ້ວວ່າເປັນສັນຊາດແຄນາດຽນ ສຳບາຍ. ເຫັນບໍ່? ມັນຂຶ້ນກັບຄົນ, ມັນຂຶ້ນກັບນັກການເມືອງ, ມັນຂຶ້ນກັບນັກປົກຄອງທີ່ຈະໂປຣໂມດອັນໃດ. ດຽວນີ້ລັດຖະບານການາດາ ເຂົາຮັບຮອງ, ເຂົາຍອມຮັບວ່າ ຄົນເອເຊຍມາຢູ່ໃນນີ້ຂະຫຍັນ, ເຮັດວຽກໄດ້ຜົນ, ຮຽນກະເກັ່ງ, ສະຫຼາດກະສະຫຼາດ. ຄົນແຄນາດຽນເຂົາເວົ້າເອງເດ້ ເຂົາຕ້ອງການຄົນເອເຊຍ ຮຽນໜັງສືເກັ່ງ, ຂະຫຍັນ, ທຳມາຫາກິນ. ເຫັນໄໝ? ແມ່ນ. ແຕ່ຍ້ອນພວກເຮົາບໍ່ເວົ້າຫັ້ນແຫຼະ ພວກລູກຫຼານພະຍາອຸ່ນຄຳຢູ່ໃນກຸງເທບຫັ້ນ ເຂົາຈັ່ງລືມໂຕເອງຫັ້ນ. ເຂົາຢາກປິດບັງເຂົາໄວ້. ຍ້ອນຫຍັງ? ຫຼານກໍເຫັນຄືກັນ. ຫຼານໄປກຸງເທບ ມີແຕ່ນາຍພົນນາຍພັນມາຫາເລຂາພະສັງຄະລາດລາວ ເປັນຄົນເມືອງຫຼວງພະບາງ. ເຮົາກໍເປັນຄົນເມືອງຫຼວງ, ເຊື້ອຊາດເຮົາກໍມາແຕ່ເມືອງຫຼວງພະບາງ. ນັ້ນ ບາດເພິ່ນເວົ້າພາສາຜູ້ຫຼວງພະບາງເດ້, ແຕ່ວ່າເພິ່ນເປັນເຊື້ອສັນຊາດໄທເບິດແລ້ວ ແຕ່ 100 ປີຂຶ້ນຫຼັງພຸ້ນ. ແຕ່ວ່າເຂົາເຈົ້າຍັງຈື່ຈຳຢູ່ໃດ໋, ແຕ່ເຂົາເຈົ້າບໍ່ເວົ້າຊື່ໆ ເພາະວ່າຢ້ານມັນມີບັນຫາທາງການເມືອງ. ແຄ່ນັ້ນ ເລີຍປິດບັງກັນໄວ້. ໄມ່ເປັນໄລ, ຕໍ່ໄປເຮົາຈະສື່ສານໃຫ້ເຂົ້າໃຈກັນນະ. ຕ້ອງສື່ສານໃຫ້ເຂົ້າໃຈກັນ, ໃຫ້ຮັກໃຫ້ແພງກັນ. ອັນນີ້ແຫຼະ ຕໍ່ໄປຖ້າມັນເກີດສົງຄາມ, ເຮົາຈະຈັບມືຖືແຂນກັນຕໍ່ສູ້ປົກປ້ອງຄົນລາວຄົນໄທ, ປົກປ້ອງແຜ່ນດິນໃນນີ້, ໃຫ້ສອງແຜ່ນດິນນີ້ອຸດົມສົມບູນ, ຢູ່ເຢັນເປັນສຸກ, ແລກປ່ຽນກັນໄປມາ, ໄຟຟ້າລາວໄທ, ແຜ່ນດິນລາວໄທ, ຄ້າຂາຍກັນ ຕໍ່ກັນໄດ້. ເຮົາບໍ່ຕ້ອງການແກວກັບຈີກມາຢູ່ລາວ, ເຮົາຕ້ອງການຄົນໄທ, ເຮົາຕ້ອງການຄົນອີສານ, ເຮົາບໍ່ຕ້ອງການແກວກັບຈີກ. ເຮົາຕ້ອງລົງມືໂປຣໂມດ, ເຮົາຕ້ອງລົງມືຮຽກຮ້ອງເພີ່ມພົນລະເມືອງໃຫ້ມັນໄດ້ 20 ລ້ານຢູ່ເມືອງລາວຫັ້ນນະ, 30 ລ້ານ. ສ້າງເມືອງວຽງຈັນໃຫ້ເປັນຮົງກົງ, ໃຫ້ເປັນສິງກະໂປ, ສ້າງສະຫວັນນະເຂດໃຫ້ເປັນເມືອງໄຕ້ຫວັນ. ນີ້ແຫຼະ ມັນຕ້ອງເວົ້າ, ມັນຕ້ອງໃຫ້ຄວາມຄິດຄວາມເຫັນ, ມັນຕ້ອງສື່ສານກັນໃຫ້ເຂົ້າໃຈ. ເຮົາຊິມີປິດບັງເຮັດຫຍັງ? ສັງວານບອກວ່າ ຄົນເມືອງເລີຍ ບັນພະບຸລຸດກໍມາຈາກຫຼວງພະບາງ. ໃຊ່ ຂອນແກ່ນໝູ່ນີ້ກໍມາຈາກພຸ້ນແຫຼະ. ພວກເກີດຢູ່ຫັ້ນກໍມີແຕ່ກ່ອນກໍເປັນລາວ, ເວົ້າພາສາລາວ, ກິນປາແດກນີ້ແຫຼະ. ສະນັ້ນຕ້ອງຮັກກັນເດີພີ່ນ້ອງເດີ, ຈະເປັນໄທກໍຢ່າ, ເປັນລາວກໍຕາມ, ຮັກກັນ, ໂປຣໂມດປະຊາທິປະໄຕ, ໂປຣໂມດສິນຫ້າ, ນັບຖືສາສະໜາພຸດ, ເຄັ່ງຄັດໃນສາສະໜາ ແລະ ຄວາມຖືກຕ້ອງ, ຄວາມຍຸຕິທຳ. ອັນນີ້ທີ່ເຮົາຈະຕ້ອງທຳ. ວັດວາສາສະໜາ, ຄູບາອາຈານຕ້ອງ ພັດທະນາຂຶ້ນມາ.